ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະພີ່ນ້ອງ. ມື້ນີ້ກະສະບາຍດີຕອນຄ່ຳໆເນາະພີ່ນ້ອງ. ມື້ນີ້ເຮົາກະມາເຮັດອັນກິນແລງເນາະພີ່ນ້ອງ ເຮັດອັນຕົ້ມໝາກບອບເນາະພີ່ນ້ອງ ແລ້ວກະເຮັດແກງກົບເນາະພີ່ນ້ອງ ກິນແລງເນາະພີ່ນ້ອງ ເຮັດອາຫານແລງ. ມື້ນີ້ນະອາຫານແລງນະພີ່ນ້ອງເອີຍ ແກງກົບນຳເນາະ ແລ້ວກະເຮັດອັນຕົ້ມໝາກບອບນຳເນາະພີ່ນ້ອງ. ກຳລັງຟົດພີ່ນ້ອງເອີຍ ແກງກົບກະ ແກງເຊິ່ງໝາກບອບອີກເດ້ພີ່ນ້ອງເອີຍ ກົບກະ ເດ້ພີ່ນ້ອງ. ບ່ອນນີ້ກະມີອັນ ອັນນີ້ຫາຕົ້ມໝາກເດີຍພີ່ນ້ອງເອີຍ ຊ່ວງນີ້ໝາກເດີຍກຳລັງເປັນພີ່ນ້ອງຫັ້ນນະ ໝາກເດີຍໂລະຕົ້ມເຊິ່ງໝໍ້ໜຶ່ງເດ້ພີ່ນ້ອງ. ກົບສຸກແລ້ວເນາະພີ່ນ້ອງ ແລ້ວເຮົາກະ ບາດນີ້ກະຊິມາຕົ້ມໝາກບອບພີ່ນ້ອງ ນີ້ ຕົ້ມໝາກບອບ ຕົ້ມໝາກບອບຕໍ່ເນາະພີ່ນ້ອງ. ໝາກບອບເຮົາກະແບບຕົ້ມເປັນໜ່ວຍເລີຍຫັ້ນນະ ບໍ່ໄດ້ຜ່າ ເພາະວ່າຢ້ານນ້ຳມັນອອກເນາະ. ເຮົາຕົ້ມແບບນີ້ມັນຊິແບບລົດຊາດຊິຫວານຫັ້ນນະພີ່ນ້ອງ ຕົ້ມເປັນໜ່ວຍແບບນີ້ແບບບໍ່ຜ່າຫັ້ນນະພີ່ນ້ອງ ແບບເວລາເຮົາກິນນະ ມັນສຸກນະນະ ຫວານພີ່ນ້ອງເອີຍ ລົດຊາດຂອງມັນນະ ລົດຊາດຂອງໝາກບອບຊິຫວານພີ່ນ້ອງເອີຍ. ຕົ້ມແບບນີ້ເລີຍ. ນີ້ກະນ້ອງເອ ສະບາຍດີເອ ສະບາຍດີປ້າລຸງແດ່ລູກ ສະບາຍດີລຸງ ສະບາຍດີປ້າລຸງຊະ ນ້ອງເອ ດີນ້ອງເອ ຄັດເຢີະໂລະມີ ຕັ້ງທ່າເຮືອນໝໍ້ໝາກບອບສຸກກ່ອນ ເອົາລູກເອ ຕັ້ງມາເຮັດເດີ ປັ້ນຫຍັງນີ້ ນ້ອງເອປັ້ນຫຍັງ? ບອກປ້າລຸງແດ່ ປັ້ນຫຍັງ? ປັ້ນຕະຫຼອດພີ່ນ້ອງເອີຍ ປັ້ນຄູ່ມື້ ນ້ອງເອມັກປັ້ນດິນ ຊື້ຂີ້ດິນ ອັນ ມັກປັ້ນດິນຂະໜາດ ຄູ່ມື້ຄູ່ມື້ປັ້ນ ປັ້ນກາຕູນ ປັ້ນຊ້າງ ປັ້ນໄດໂນເສົາ ພີ່ນ້ອງເອີຍ ນັ່ງປັ້ນຢູ່ຫັ້ນແຫຼະ. ຊ່ວງນີ້ກະເວົ້າໄດ້ຫຼາຍແລ້ວ ຫຼາຍຢ່າງແລ້ວ ພາໄປໂຮງຮຽນ ຊ່ວງແລ້ວເຂົ້າແລ້ວພາໄປໂຮງຮຽນ. ໄປເອົານັ້ນໃຫ້ແມ່ແດ່ໄປ ໄປເອົາຈອງໄປ ຈອງ ໄປເອົາຈອງເດີ ບອກໃຫ້ນ້ອງເອໄປເອົາຈອງ ເອົາມາເບິ່ງແມ່ ແມ່ຊິເບິ່ງໝາກບອບນີ້ສຸກແລ້ວບໍ່ ຫຼືແນວໃດ ບໍ່ ເບິ່ງພີ່ນ້ອງວ່າສຸກແລ້ວບໍ່ ຫຼືແນວໃດ. ນີ້ ສຸກແລ້ວ ນີ້ ຊິສຸກແລ້ວ ປົງໝາກບອບກ່ອນ ປົງໝາກບອບແລ້ວເຮົາຈັ່ງຊິໄປໂລະໝີ່ເນາະ ບາດນີ້. ມາເດີພີ່ນ້ອງ ກິນເຂົ້າແລງນຳກັນ ກິນຕົ້ມໝາກບອບພີ່ນ້ອງເອີຍ ແລ້ວກະຈ້ຳແຈ່ວ ນີ້ ອັນນີ້ແຈ່ວເນາະພີ່ນ້ອງ ຕົ້ມໝາກບອບ ແລ້ວກະໂລະໝີ່ ໂຕນີ້ໂລະໝີ່. ອັນນັ້ນຖ້າ ອັນນັ້ນ ກິນເອ ໄປໂຊນ້ອງອາຍານພີ່ນ້ອງ ນ້ອງເອກັບນ້ອງຍານເພິ່ນກິນເຂົ້າອີ່ມແລ້ວເນາະພີ່ນ້ອງ ບາດນີ້ເພິ່ນກະມາເກັບມາເລີຍ. ໄປບຸນບໍ່ຍານມື້ອື່ນ? ບຸນຊ່ວງເຮີນະ ຄູຈານພີ່ນ້ອງ ມື້ອື່ນ ນ້ອງຍານວ່າຊິໄປ ໄປກັບພໍ່ຍານ ໄປກັບພໍ່ບໍ? ພໍ່ພາໄປບໍ? ກັບແມ່ ແມ່ໄດ້ສະໄປບໍ? ຈານອ່ອນເດ້ ໄປ ໄປ ເນີນກໍໄປບໍ? ຜູ້ ນ້ອງເອກໍຍໍຖ້ວຍໝີ່ໄປກິນນຳອ້າຍ. ແຊບບໍ່ເອ? ຊວນປ້າລຸງກິນນຳແດ່. ມັນກໍມາບຸກ ລືມບໍ່ໝາກໂບກ ໝາກໂບກ ລືມໝາກໂບກ. ພໍລະ. ເຮັດນະ ມີແກງກົບນຳເນາະພີ່ນ້ອງ ແຕ່ວ່າອັນເຂົາອີ່ເມະກັບນ້ອງຍ່ານນະກິນກ່ອນຫັ້ນນະພີ່ນ້ອງ ກໍເລີຍຍັງແຕ່ໝາກໂບກເນາະ ຍັງແຕ່ໜຶ້ງໝາກໂບກ ສາວຄຳຖ້າກິນໜຶ້ງ ຍັງແຕ່ຕົ້ມໝາກໂບກເນາະພີ່ນ້ອງ ສາວຄຳນະຖ້າກິນຕົ້ມໝາກໂບກຫັ້ນນະພີ່ນ້ອງ ໃຫ້ເພິ່ນນະກິນກ່ອນ ເພິ່ນເຍາະເຂົ້າແຮງແລ້ວ ເພິ່ນກິນກ່ອນ ເຂົານ້ອງຍ່ານກັບເມະນະ ເພິ່ນກິນເຂົ້າຢ່າແລ້ວ ເພິ່ນກະເກັບມາເລີຍຖ້າເນາະພີ່ນ້ອງ ນ້ອງຍ່ານ ອີ່ເມະຢູ່ໃນຜູ້ແຂ້ວມາພີ່ນ້ອງ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກະຊິຈົບຄລິບສ່ຳນີ້ລະເນາະພີ່ນ້ອງ ອັນຕໍ່ໄປກະຝາກກົດຕິດຕາມສາວຄຳແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ສາວຄຳເຮັດຄລິບໃນຕໍ່ໆໄປເນາະພີ່ນ້ອງ. ສຳລັບຄລິບນີ້ກະບາຍບາຍ.